ສາທຸ ສາທຸ. ມື້ນີ້ຍົກຂຶ້ນໄດ້ແລ້ວ ຕ້ອງເຮັດອີກແບບ ແມ່ຄືຕຽມຫຼາຍ ຄັນຫົວເພິ່ນຊິລົງມາຫຼາຍ. ອັນນີ້ພາມາແຕ່ໄທ ເຂີຍນີ້ພາມາແຕ່ໄທ ເຂົາເຈົ້າມາແຕ່ໄທແລ້ວ. ທ່າທີໜຶ່ງຍົກຂຶ້ນແລ້ວ ທ່າທີສອງຕ້ອງໄດ້ອະທິຖານ ຕ້ອງຍົກບໍ່ຂຶ້ນບາດນີ້. ໂດຍ ຄັ້ງທີສອງຕ້ອງຍົກບໍ່ຂຶ້ນ. ຄັນໄດ້ຊິໄດ້ຕາມຄາດໝາຍ ໄດ້ໃຫ້ຍົກບໍ່ຂຶ້ນ ໃຫ້ໜັກຕື່ມ ວ່າຊີ້ນະ ຄວາມໝາຍ ຍົກເບົາໄດ້ແມ່ນບໍ່? ໃຫ້ໜັກຕື່ມ. ເພິ່ນສ້າງບຸນສ້າງກຸສົນໄວ້ຫຼາຍເດ້ ວັດໃດເພິ່ນກໍຢາກໄປ ໄປເພິ່ນກໍກິນກໍທານ ເພິ່ນໄປແຖວແຄມຂອງ ແຄມຂອງ ເຫັນມັນມີຄົນຂໍຖອກຂໍທານ ກໍໃຫ້ຜູ້ລະແສນສອງແສນເລີຍ. ອັນນັ້ນເດ້ ເພິ່ນເກີດມາເປັນຜູ້ໃຫ້ ສອງເທື່ອ ຂຶ້ນຄືເກົ່າ ຂຶ້ນ ເພາະວ່າເບົາ ເບົາແລ້ວຂຶ້ນ. ອັນເບົາຄືເກົ່າແມ່ນບໍ່ນີ້? ເບົາ ນ້ຳໜັກຈະສ່ຳເກົ່າເລີຍ ເພາະວ່າ ໂດຍ ເພາະວ່າຈະເບົາມາກ. ເອີ ເພິ່ນຈັບ ຈະເບົາມາກ. ແມ່ກໍຍົກບໍ່ໄດ້ ເພາະວ່າ ບຸນຫຼາຍເດ້ ປາດຖະໜາໃນສິ່ງທີ່ຍິ່ງໃຫຍ່ ແບ່ງກິນແບ່ງທານຫຼາຍ. ປາດຖະໜາໃນສິ່ງທີ່ຍິ່ງໃຫຍ່.